ສະບາຍດີເນາະ ມາພົບກັບຊ່ອງ PSL Studio ເນາະ ເປັນຊ່ອງ YouTube ໃໝ່ເນາະ ຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການສ້າງຄລິບໃໝ່ໆເນາະ. ມື້ນີ້ຂ້ອຍຈະມາສອນວິທີເບິ່ງວ່າ ມີຄົນອື່ນມາໃຊ້ WhatsApp ຂອງເຮົາຫຼືບໍ່ເນາະ ບໍ່ວ່າຈະເປັນໝູ່ເພື່ອນ ຫຼື ຄົນທີ່ແຮັກເນາະ ມາໃຊ້ເນາະ ຫຼືວ່າຈະເປັນແຟນ ຫຼືວ່າອີ່ຫຍັງກໍວ່າກັນໄປເນາະ. ກ່ອນອື່ນເຮົາກໍມາເຂົ້າທີ່ WhatsApp ຂອງເຮົາເລີຍເນາະ. ເມື່ອເປີດ WhatsApp ຂອງເຮົາຂຶ້ນມາກໍຈະເປັນໜ້າຕ່າງແບບນີ້ເນາະ. ໃຫ້ເຂົ້າໄປທີ່ຂີດສາມຈ້ຳນີ້ເນາະ ຢູ່ຂ້າງເທິງນີ້ເນາະ ໃຫ້ກົດເຂົ້າໄປເລີຍເນາະ. ແລ້ວເລື່ອນລົງມາຕົວທີສາມຈະຂຽນວ່າ WhatsApp Web ເນາະ ໃຫ້ເຂົ້າໄປເລີຍເນາະ. ຈາກນັ້ນເຮົາກໍຈະເຫັນອຸປະກອນທີ່ເຊື່ອມໂຍງກັບບັນຊີຕ່າງໆເນາະ ໃນເຄື່ອງຕ່າງໆເນາະ. ເຊັ່ນຢູ່ນີ້ກໍຈະມີເຄື່ອງ Windows ເນາະ ທີ່ເຊື່ອມໂຍງຜ່ານໂດຍ Chrome ເນາະ ນີ້ເນາະ ລ່າສຸດມື້ນີ້ເນາະ ເຊິ່ງແມ່ນຂ້ອຍເອງເນາະ ເປັນຜູ້ເຊື່ອມໂຍງນີ້ເນາະ. ແຕ່ໃນທີ່ນີ້ ຖ້າມີຫຼາຍໆເຄື່ອງມາເຊື່ອມໂຍງ ກໍຈະມີຕໍ່ໆລົງໄປເນາະ ຫຼາຍໆອັນເນາະ. ແລ້ວເຮົາຈະມີວິທີການແກ້ໄຂແນວໃດເນາະ ເພື່ອໃຫ້ເຂົາເຈົ້າບໍ່ໃຫ້ເຂົ້າໃນບັນຊີ WhatsApp ຂອງເຮົາເນາະ? ກໍງ່າຍໆເນາະ ພຽງແຕ່ເລືອກກົດທີ່ອຸປະກອນເຄື່ອງໆນັ້ນເນາະ. ສົມມຸດເຄື່ອງນີ້ເນາະ ຫຼືວ່າຍັງມີຫຼາຍໆເຄື່ອງຢູ່ກ້ອງເນາະ ໃຫ້ກົດເຂົ້າໄປໃນເຄື່ອງນັ້ນເລີຍ. ຖ້າເຮົາຕ້ອງການທີ່ບໍ່ໃຫ້ເຊື່ອມໂຍງກັບເຄື່ອງນັ້ນເນາະ ໃຫ້ກົດເຂົ້າໄປເລີຍນະ ແລ້ວຈະເຫັນວ່າໃຫ້ອອກຈາກລະບົບເນາະ ກົດຄຳວ່າອອກຈາກລະບົບ ນີ້ຄັບ ໜ້າຕ່າງກໍຈະເປັນແບບນີ້ເນາະ. ເມື່ອບໍ່ມີຄົນເຊື່ອມໂຍງກັບອຸປະກອນ ຫຼືວ່າບໍ່ມີໃຜເນາະທີ່ຫຼິ້ນ WhatsApp ຂອງເຮົາ ກໍໜ້າຕ່າງກໍຈະເປັນປະມານນີ້ເນາະ. ຄລິບນີ້ກໍຈົບລົງພຽງເທົ່ານີ້ເນາະ ເຊິ່ງຈະເປັນແນວໃດກໍຝາກກົດໄລ ກົດຕິດຕາມເນາະ ເພື່ອບໍ່ພາດຄລິບໃໝ່ໆ ຫຼືກົດກະດິ່ງແຈ້ງເຕືອນໄວ້ເນາະ ຫຼືວ່າທ່ານສົນໃຈຢາກໃຫ້ສ້າງຄລິບແບບໃດເນາະ ຫຼືວ່າທ່ານມີບັນຫາເນາະ ແບບໃດຢາກໃຫ້ສ້າງຄລິບ ກໍສາມາດຄອມເມັນໄວ້ໃນໃຕ້ຄລິບໄດ້ເລີຍ. ຂໍຂອບໃຈທີ່ຮັບຊົມຄລິບ.